ທ່ານ ສະບາຍດີ ວັນພຸດທີ 24 ມື້ນີ້ເຮົາຈະມານຳສະເໜີເມນູເຂົ້າປຸ້ນຮ້ອນໄຊຍາ. ເຂົ້າປຸ້ນຮ້ອນນີ້ຈະໄດ້ຮັບຄວາມນິຍົມ ຫຼືວ່າຈະເຫັນຢູ່ໃນເຂດພາກເໜືອເນາະ ແຖວແຂວງໄຊຍະ ຫຼືວ່າແຖວເຂດຊະນະຄາມ ແຂວງວຽງຈັນ ປະມານນີ້ເນາະ. ກໍບໍ່ມີຫຍັງຫຼາຍ. ເຄື່ອງປະກອບເຮົາມື້ນີ້ກໍຈະມີຜັກກາດຂາວເນາະ ເພາະວ່າເຮົາຢູ່ຕ່າງແດນ ຜັກບົ້ງມັນຄ່ອນຂ້າງຈະຫາຊື້ຍາກ. ຖາມວ່າມີບໍ່ ກໍມີ ແຕ່ຕ້ອງໄດ້ໄປຮ້ານເອເຊຍ ຮ້ານຊຸບເປີມາເກັດຈີນ ອະໄລພວກນີ້ເນາະ ເຖິງຈະໄດ້ຜັກບົ້ງ. ນີ້ເຮົາກໍຈະໄດ້ເປັນຜັກກາດຂາວເນາະ ມາໃສ່ເນາະ ກັບເສັ້ນເຂົ້າປຸ້ນ. ເສັ້ນເຂົ້າປຸ້ນນີ້ກໍເອົາມາແຕ່ລາວ. ຫຼັງຈາກນັ້ນເຮົາກໍຈະມາປຸງເຄື່ອງເລີຍເນາະ ບໍ່ມີຫຍັງຫຼາຍ. ເຄື່ອງປຸງກໍຈະມີໝາກເຜັດປົ່ນ ກໍໃສ່ເປັນນ້ຳຕານເນາະ. ເຮົາບໍ່ມີແປ້ງນົວ ມື້ນີ້ເຮົາໃສ່ຂະໜໍ່. ທີ່ຂາດບໍ່ໄດ້ນັ້ນກໍຄືນ້ຳດຳເນາະ ຫຼືວ່າເຮົາເອີ້ນວ່າ ສະອິ້ວດຳກາໄກ່ເນາະ.